ແມ່ມັນເອີຍ ເຮັດຫຍັງຢູ່ ຄືຊ້າແທ້? ເຮັດອັນກິນປາໄວ້ໃຫ້ລູກຜູ້ດຽວ ຖ້າບຶດໜຶ່ງ. ໄວແດ່ ໄວແດ່ ມັນສວຍແລ້ວ. ໄປພໍ່ມັນ. ລູກເອີຍ ເບິ່ງເຮືອນເບິ່ງຊານແດ່ເດີ ຢ່າຢູ່ແຕ່ໃນຫ້ອງຫຼາຍ. ໂດຍ ໂດຍ. ສະບາຍດີ ມີຄົນຢູ່ບໍ່? ຢູ່ ຢູ່. ອ້າຍມີວຽກຫຍັງບໍ່? ສະບາຍດີ ອ້າຍແມ່ນພະນັກງານໄຟຟ້າ ມາສົ່ງບິນໄຟຟ້າປະຈຳເດືອນນີ້. ໂອ້ ທີມນີ້ກໍຈັກຈັ່ງໃດ ໂຄດກາກ ດາວລົດອີກລະ. ເຊົາ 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 ນອນພັກຜ່ອນ. ລູກ ຕື່ນໄດ້ແລ້ວ ໄປຫາໜຶ້ງເຂົ້າໜຶ້ງນ້ຳໄດ້ແລ້ວລູກ ລຸກ ລຸກ. ໂດຍ ໂດຍ ລູກລຸກແລ້ວ. ເອີ ແມ່ ອັນ ຫວ່າງສວຍນີ້ເພິ່ນເອົາບິນຄ່າໄຟຟ້າມາໃຫ້. ໃສໆ ເອົາມາໃຫ້ແມ່ເບິ່ງດູ. ຄ່າໄຟເດືອນນີ້ເທົ່າໃດແມ່ມັນ? ເດືອນນີ້ກໍ 400,000 ປາຍ ມັນກໍເພີ່ມຂຶ້ນໜ້ອຍໜຶ່ງ. ກໍຊິແມ່ນຫັ້ນລະ ແອກໍເປີດໄວ້ໝົດມື້ໝົດຄືນ ແລ້ວເອົາເງິນໄປຈ່າຍໃຫ້ເພິ່ນຊະ. ໂອ້ຍ ວ່າງໆພຸ້ນແຫຼະ ຊ່ວງນີ້ກໍກ່ຽວເຂົ້າ ຍັງວຽກຢູ່ຫ້ອງການອີກ. ເຈົ້າວ່າງເຈົ້າກໍໄປຈ່າຍກ່ອນ ບໍ່ແມ່ນອີ່ຫຍັງກໍຊິມາຖິ້ມໃຫ້ແຕ່ຂ້ອຍ. ສ່ຳນີ້ເຈົ້າກໍຍັງວ່າວຽກເຈົ້າຫຼາຍແລ້ວ ແລ້ວວຽກຂ້ອຍມັນຊິສ່ຳໃດ? ໂດຍ ພໍ່ມັນເອີຍ ວ່າງໆຈັ່ງເອົາໄປຈ່າຍໃຫ້ເພິ່ນກໍໄດ້. ໄປໆ ພໍ່ມັນ ໄປຫາອາບນ້ຳກິນເຂົ້າ ແລ້ວນອນພັກຜ່ອນ ມື້ອື່ນຍັງຊິໄປວຽກແຕ່ເຊົ້າ. ໄປໆ ໄປຊອກກວດເບິ່ງດູ. ອ້າວ ຈ້ອຍ ຊ່າງໄຟເພິ່ນມາເຮັດຫຍັງຫັ້ນ ຢູ່ເຮືອນເຈົ້າຄືຫຼາຍແທ້? ໂອ້ຍ ຫວ່າງໜຶ່ງນີ້ ຕົ້ນໄມ້ເຮືອນເຮົາລົ້ມທັບສາຍໄຟ. ໂອ້ ສົມພໍ ເຮົາໄດ້ຍິນສຽງຕົ້ນໄມ້ລົ້ມ ແລ້ວໄຟກໍດັບ. ເອົ້າ ແລ້ວເພິ່ນຮູ້ໄດ້ຈັ່ງໃດ? ເຮົາເປັນຄົນໂທແຈ້ງເພິ່ນ ເພິ່ນຮູ້ເພິ່ນກໍມາໂລດ. ແລ້ວເຈົ້າໂທແຈ້ງເພິ່ນຈັ່ງໃດ? ເອົ້າ ເຈົ້າບໍ່ຮູ້ຊະບໍ? ເກີດເຫດຫຍັງຂຶ້ນກ່ຽວກັບໄຟຟ້າ ໃຫ້ໂທໄປແຈ້ງ call center 1199 ຫັ້ນເດ. ວ້າວ.